ບໍລິສັດໂທລະຄົມຢູນີເທວ ໄດ້ຈັດພິທີມອບຮັບໜ້າທີ່ອຳນວຍການສາຂາແຂວງອັດຕະປື. ພິທີມອບຮັບໜ້າທີ່ອຳນວຍການບໍລິສັດໂທລະຄົມຢູນີເທວ ສາຂາແຂວງອັດຕະປື ໄດ້ມີຂຶ້ນໃນວັນທີ 17 ເມສາ 2025 ໂດຍການເປັນປະທານຂອງທ່ານ ຫງວຽນ ງອກລອງ ຮອງຜູ້ອຳນວຍການໃຫຍ່ການຕະຫຼາດຂອງບໍລິສັດໂທລະຄົມຢູນີເທວ, ມີຄະນະນຳຈາກບໍລິສັດ, ອຳນວຍການຜູ້ເກົ່າ ແລະ ຜູ້ໃໝ່, ຫົວໜ້າສູນ, ຫົວໜ້າທີມ, ພ້ອມດ້ວຍພະນັກງານໃນສາຂາເຂົ້າຮ່ວມ. ໃນພິທີມອບຮັບໜ້າທີ່ຄັ້ງນີ້ ແມ່ນປະຕິບັດຕາມຂອງອຳນວຍການໃຫຍ່ບໍລິສັດສະຕາໂທລະຄົມ ກ່ຽວກັບການມອບໝາຍໜ້າທີ່ຕາມລະບຽບການ ແລະ ຄວາມຮຽກຮ້ອງຕ້ອງການຕົວຈິງຂອງວຽກງານໃນບໍລິສັດ. ເຊິ່ງໃນນີ້ ອຳນວຍການໃຫຍ່ບໍລິສັດໄດ້ຕົກລົງສັບຊ້ອນແຕ່ງຕັ້ງ ທ່ານ ຈັນທະວີໄຊ ທຳມະວົງ ອຳນວຍການບໍລິສັດສະຕາໂທລະຄົມ ສາຂາແຂວງຜູ້ເກົ່າ ໄປຮັບໜ້າທີ່ໃໝ່ເປັນຮອງອຳນວຍການໃຫຍ່ບໍລິສັດສະຕາໂທລະຄົມ, ແຕ່ງຕັ້ງທ່ານ ຂຽວສົມພອນ ແສງວໍລະບຸດ ຮອງອຳນວຍການການຕະຫຼາດ ສາຂາອັດຕະປື ຂຶ້ນເປັນອຳນວຍການສາຂາແຂວງຜູ້ໃໝ່ຢ່າງເປັນທາງການ. ໂອກາດດຽວກັນ, ທ່ານ ຫງວຽນ ງອກລອງ ໄດ້ໂອ້ລົມຕໍ່ພິທີມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍຜ່ານລ່າມພາສາແປບາງຕອນໄດ້ຮຽກຮ້ອງໃຫ້ຄະນະອຳນວຍການສາຂາທັງຜູ້ເກົ່າ ແລະ ຜູ້ໃໝ່ ທີ່ຈະໄດ້ໄປຮັບໜ້າທີ່ໃໝ່ທີ່ສູງກວ່າ, ຈົ່ງສືບຕໍ່ປະຕິບັດໜ້າທີ່ວຽກງານວິຊາສະເພາະ ບົນພື້ນຖານຖືເອົາຄວາມສາມັກຄີເປັນໃຈກາງ, ມີການແລກປ່ຽນບົດຮຽນຊ່ວຍເຫຼືອເຊິ່ງກັນແລະກັນ, ເຮັດວຽກມີຫົວຄິດປະດິດສ້າງ, ຫັນປ່ຽນທ່ວງທັນກັບສະພາບແວດລ້ອມຄຽງຄູ່ກັບການດຳເນີນທຸລະກິດບໍລິສັດສະຕາໂທລະຄົມ, ຕ້ອງໄດ້ເອົາໃຈໃສ່ຊີ້ນຳນຳພາວຽກງານປັບປຸງໂຄງລ່າງພື້ນຖານເຕັກນິກ ເພື່ອຮັບປະກັນການຕິດຕໍ່ສື່ສານ ແລະ ສາມາດຮັບປະກັນໃຫ້ແກ່ການເຄື່ອນໄຫວດຳເນີນທຸລະກິດມີປະສິດທິຜົນ ແລະ ຜົນສຳເລັດສູງສຸດ, ສືບຕໍ່ປະເມີນຜົນ, ສົ່ງເສີມດ້ານດີ, ປັບປຸງບັນຫາຄົງຄ້າງ ແລະ ມີການກວດກາຖອດຖອນບົດຮຽນ ເພື່ອໃຫ້ບໍລິສັດຢູນີເທວພັດທະນາຕົນເອງຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນ, ທາງບໍລິສັດຍັງໄດ້ຖືໂອກາດດັ່ງກ່າວ ປຶກສາຫາລືກັບອົງກອນຂອງຕົນໃນບາງບັນຫາທີ່ພົບຄວາມຫຍຸ້ງຍາກ ເພື່ອສືບຕໍ່ພັດທະນາການບໍລິການຂອງບໍລິສັດໃນຕໍ່ໜ້າໃຫ້ດີຍິ່ງຂຶ້ນໄປ. ໃນຕອນຄ່ຳ ມີພິທີຈັດງານສະເຫຼີມສະຫຼອງງານລ້ຽງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ພ.ສ. 2568 ທີ່ແຂວງອັດຕະປື. ຈາກນັ້ນ ມອບຂອງຂວັນປີໃໝ່ຕາງໜ້າທະນາຄານ, ພະແນກການ, ເຈົ້າເມືອງມອບຂອງຂວັນໃຫ້ທັງສອງທ່ານຕື່ມອີກ.